ກຳເນີດໄຟແຜ່ນໂຊລາເຊວນະ. ໂອ້ ແຜ່ນໃຫຍ່ເລີຍ ສາມແຜ່ນ ສີ່. ອາຍຸຈັກປີແລ້ວນ້ອງພອນ? ໄລຍະຖາມນະ. 22. 22 ປີ. ໂອ້ ຜູ້ສາວໃນໝູ່ບ້ານນີ້ຫຼາຍບໍ່? ກໍຫຼາຍຢູ່ ເຂົາໄປວຽກເຮັດງານໝົດນະ. ເອີ ແນວນັ້ນບໍ່? 40 ພັນກີບ. ຫຼາຍອັນເລີຍ. ທາງນັ້ນເປັນພູສາແງ່ນະ ຢ້ຳອີກຄັ້ງໜຶ່ງ. ພູນີ້ນະ ຈະມີຊື່ສຽງທາງອັນນັ້ນຢູ່ ຊ້າງ ເຂົາວ່າຊ້າງຫຼາຍຢູ່. ທາງນີ້ລະ ເຂົາແກ່ເຂົ້າຢູ່ພຸ້ນແຫຼະ ເຂົ້າໄປທາງໜ້າພຸ້ນແຫຼະພີ່ນ້ອງ. ເດີນທາງກັບນີ້ລະ ທີມງານມື້ນີ້ ເຂົ້າໄປໝູ່ບ້ານທີ່ບໍ່ເຄີຍເຂົ້າມານະ ຄັ້ງແລກໃນຊີວິດສະລີ ຈຸດນີ້. ເຂດເມືອງວິລະບູລີພີ່ນ້ອງ ຈຸດນີ້. ໄປໆ ຕັດພາບເປັນຂັ້ນຕອນຢູ່ພຸ້ນແຫຼະ ສະລີອະນຸຍາດຂັບລົດກ່ອນ. ຕອນນີ້ເຂົ້າມາຮອດໝູ່ບ້ານແລ້ວ. ໂອ້ ບ້ານນີ້ກະ ສະບາຍດີພີ່ນ້ອງ. ຕອນນີ້ສະລີມາຮອດໝູ່ບ້ານຈຸດໜຶ່ງນະ. ຈຸດນີ້ນີ້ຖືວ່າເປັນຄັ້ງແລກໃນຊີວິດເດ້ ທີ່ສະລີເຂົ້າມາໃນໝູ່ບ້ານນີ້. ກະຄືຈຸດນີ້ນີ້ເປັນເຂດເມືອງວິລະ ວິລະບູລີເດ້ ວິລະ ແຂວງສະຫວັນນະເຂດພີ່ນ້ອງ. ບໍ່ຮູ້ວ່າເຂົາເອີ້ນບ້ານອີ່ຫຍັງນະ ແຕ່ວ່າດຽວກໍຈະເກັບພາບ ແລະ ລວບລວມພາບ. ຮູ້ສຶກວ່າບ້ານນີ້ເປັນໝູ່ບ້ານນ້ອຍ ທີ່ຢູ່ລຶກລັບໃນປ່າອີກຈຸດໜຶ່ງ. ສະລີເຂົ້າມານີ້ກໍ ໂອ້ ບໍ່ແມ່ນງ່າຍນະ ເສັ້ນທາງເພື່ອຊິມາຮອດນີ້. ຈອດລົດມໍເຕີໄຊໄວ້ຕາລາງເຮືອນອ້າຍຄົນນີ້. ເດີນທາງມາກັບສອງຄົນກັບໝູ່ສະລີ ບ່າວລັດໃນຄລິບຫຼັງນັ້ນລະ. ດຽວເກັບພາບບັນຍາກາດໃນໝູ່ບ້ານກັນກ່ອນພີ່ນ້ອງ. ຊິລວບລວມພາບ ແລະ ເກັບພາບ. ໂອ້ ບ້ານນີ້ດິນພຽງເດ້. ສັງເກດຈາກເຮືອນຊານບ້ານຊ່ອງຂອງຊາວບ້ານນີ້ ດິນພຽງ ດິນພຽງ ແລ້ວກະສວຍງາມ ດິນພຽງແລ້ວກະສວຍງາມ. ມີຕົ້ນໄມ້ກໍຫຼາຍຢູ່ ຕົ້ນໝາກພ້າວນີ້ກໍຫຼາຍ. ເຮືອນນີ້ ໂອ້ ປະສົມປະສານເລີຍເດ້ ປະສົມປະສານເລີຍເຮືອນນີ້. ນີ້ເດ້ ໃຈກາງໝູ່ບ້ານເລີຍເດ້ ສະລີຢູ່ອັນນີ້ນະ ໃຈກາງໝູ່ບ້ານເລີຍ ໃຈກາງໝູ່ບ້ານເລີຍ. ຜູ້ ມຸມນີ້ມຸມໃຈກາງໝູ່ບ້ານເລີຍ ບ້ານກວ້າງເລີຍ. ຕິດກັບພູນັ້ນນະ ເຂົາວ່າພູຊ້າງແຮ່ ທາງໜ້ານະ ທາງພູ ເຂົາວ່າເປັນພູຊ້າງແຮ່. ສະບາຍດີ. ໂດຍ ສະບາຍດີເດີ. ພາກັນເຮັດຫຍັງນໍບັດນີ້? ພໍ່ເຖົ້າສານອັນນີ້ ພໍ່ເຖົ້າ ຖາມນາງ ອັນນີ້ເຂົາເອີ້ນບ້ານຫຍັງ? ບ້ານນາກະພຸງ. ນາກະພຸງ. ໂອ້ ນາກະພຸງ ຢູ່ອັນກັບເມືອງວິລະເນາະ. ເມືອງວິລະ. ໂອ້ ບ້ານນາກະພຸງທຸກຄົນ. ເຂົ້າສານໃນນີ້ ອັນນີ້ລາຄາມັນບໍ່? ເທົ່າໃດນີ້? 40 ພັນກີບ. ພໍຊື້ແປ້ງນົວ. ມີສັນຍານຢູ່ບໍ່ບ້ານນີ້? ມີຢູ່. ມີຢູ່. ມີບໍ່ມີກໍມີ. ສັນຍານໂທອອກບໍ່? ສັນຍານໂທອອກ. ສັນຍານເນັດຫັ້ນມັນບໍ່ຄ່ອຍມີ. ອັນນີ້ກໍພຸ້ນແຫຼະ ບ້ານກະ ບ້ານຈັດສັນພຸ້ນນະ. ຢູ່ພຸ້ນນະມີບ້ານຈັດສັນມຸ້ຍ. 5 ຫຼັກ. 5 ຫຼັກ. ໂອ້ ເຮືອນນາຍບ້ານຢູ່ທາງໃດບັດນີ້? ນີ້ເຮືອນນາຍບ້ານ ນາຍບ້ານນອນນາແລ້ວ. ເຮືອນນາຍບ້ານຫຼັງນີ້ເນາະ ກາງບ້ານນີ້. ເຮືອນສອງຫຼັງນີ້. ໂອເຄ ໂອເຄ ໂອເຄ. ອັນນີ້ແມ່ນພູຊ້າງແຮ່ເລີຍບໍ່ພໍ່ເຖົ້າ? ແມ່ນ. ທາງນັ້ນນະພູຊ້າງແຮ່ບໍ່? ແມ່ນເນາະ. ແມ່ນແຫຼະ. ໂອ້ ພູຊ້າງແຮ່ເລີຍ. ອັນພູໂຕເຂົາວ່າຊ້າງຫຍັງຫຼາຍນະເນາະ. ແມ່ນແຫຼະ. ດຽວນີ້ໄປໝົດແລ້ວບໍ່? ໂອ້ຍ ຊ້າງກຳລັງເຮັດຄົນມື້ວານນີ້. ເອົ້າ ມັນເຮັດແນວໃດນະ? ຕາຍແລ້ວ ເຂົາໄປຝັງມື້ວານນີ້. ເອົ້າ ຄົນບ້ານໃດນະ? ບ້ານ ບ້ານເຈັດຊັ້ນຫັ້ນ. ເຈັດຊັ້ນນະ. ບ້ານໃໝ່ນີ້. ເອີ. ໄປນອນເຝົ້າ ເຝົ້າໄຮ່ ນອນ ໂອ້ ສ້າງເຂົ້າມາບ່ອນໄຮ່ສວນ. ສ້າງຫຼາຍ. ໂດຍໆ ໂອ້ ຫາກໍມາເຫັນບັດນີ້ ໂອ້ ຫຼາຍເນາະ ເຖົ້າເຮັດເນາະ ເຖົ້າເນາະ. ເອີ ນີ້ເດ້ ເຮັດຫຼາຍອັນເລີຍ ເບິ່ງ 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 ເອີ ຫຼາຍອັນເລີຍ. ໂອ້ ລາຄາເນາະ ໂຕນີ້ເນາະ ຂຽນໄວ້ນີ້ເນາະ. ເອີ ສາມາດໃສ່ພືດຜັກຫຼາຍໆຢ່າງນະ ເຂົ້ານ້ຳຈານປາ ເຂົ້າປ່າເຂົ້າດົງກໍສາມາດໃສ່ໄດ້. ໂດຍໆ ອັນນີ້ກໍແມ່ນໝົດນະເຖົ້າເນາະ. ເອີ ນີ້ເດ້ ນີ້ແມ່ນໝົດ. ເອີ ທຸກຄົນໃນໝູ່ບ້ານ ໂອ້ ສ້າງຫຼາຍເນາະແຖວນີ້ເນາະ. ໂດຍໆ ເອົາໆ ຂອບໃຈເດີ ບັດນີ້ເດີ ອອກໄປກ່ອນ. ນີ້ເດ້ ທາງນັ້ນເປັນພູສາແງ່ນະ ຢ້ຳອີກຄັ້ງໜຶ່ງ. ພູນີ້ນະ ຈະມີຊື່ສຽງທາງອັນນັ້ນຢູ່ ຊ້າງ ເຂົາວ່າຊ້າງຫຼາຍຢູ່. ນີ້ ເຮືອນຊານບ້ານຊ່ອງ. ໂອ້ ທຸກຄົນເດ້ ບ້ານນີ້ ເພິ່ນວ່າເມື່ອກ່ອນນະຫຼາຍເດ້ ເຂົາຍ້າຍໄປໝົດແລ້ວ ເຂົາວ່າຍ້າຍໄປຢູ່ບ່ອນອື່ນໝົດແລ້ວ. ກວ້າງ ກວ້າງ ບ້ານນີ້ກວ້າງພີ່ນ້ອງ. ບ້ານເຂົາວ່າຈະປະມານ 20 ຫຼັງຄາເຮືອນ. ເຮືອນນີ້ກໍຊົງເກົ່າແລ້ວ ເພິ່ນບໍ່ໄດ້ຢູ່ແລ້ວ ຕາມເບິ່ງ ໜ້າຈະຍ້າຍອອກໝົດແລ້ວ. ທຸກຄົນເດ້ ເອີ ບ້ານນາກະພຸງ. ເອີ ທຸກຄົນ ເຂົ້າມາໃນໝູ່ບ້ານນີ້ ໂອ້ ຕົ້ນໝາກພ້າວນີ້ຄືວ່າຫຼາຍແທ້ບັດນີ້ເນາະ. ທ່ານຜູ້ຊົມວ່າບໍ່ ຕົ້ນຫຼາຍແທ້. ຕົ້ນຫຼາຍເລີຍ. ງົວຊາວບ້ານ ມີສັດລ້ຽງຢູ່ເດ້ ເຂົາລ້ຽງສັດຢູ່ນີ້ ລ້ຽງງົວ. ເອີ ສວຍງາມທຸກຄົນ ເກັບພາບບັນຍາກາດໃນໝູ່ບ້ານ. ຄັ້ງແລກນະທີ່ຈະໄດ້ເຂົ້າມາ ເດີນທາງນີ້ກໍຫຼາຍມື້ແລ້ວລະ ເພື່ອຊິມາຮອດນີ້. ນີ້ເດ້ ລາວເຂົາເພິ່ນມຸງອັນໄມ້ແປ້ນນະ ມຸງຫຼັງຄາແປ້ນ ຍັງມີໃຫ້ເຫັນຢູ່. ໂອ້ ລາວເຂົາພໍ່ເຖົ້າບໍ່ ພໍ່ເຖົ້າ? ໂອ້ ນີ້ເດ້ພໍ່ເຖົ້າເພິ່ນ. ສະບາຍດີເດີພໍ່ເຖົ້າເດີ. ສານຫຍັງນໍ? ສານນີ້ ໂອ້ ຕິບເຂົ້າ. ຕິບເຂົ້າ. ໂດຍໆ ໂອ້ ຕິບເຂົ້າເນາະ. ເບິ່ງໆ ຫຼານເບິ່ງນຳ. ຕິບເຂົ້າທຸກຄົນ. ເອົາ ເຮັດໃຊ້ເອງບໍ່ເຖົ້າບໍ່? ເຮັດຂາຍແລ້ວ. ຂາຍນຳ. ໄມ້ອັນນີ້ໄມ້ຟາງ ໄມ້ກະພຸງບໍ່? ໄມ້ພຸງ. ໄມ້ພຸງ. ໄມ້ຟາງເຮັດບໍ່ໄດ້ແລ້ວ ມັນຊ້າ. ໂດຍໆ ໂອ້ ນີ້ເດ້ພີ່ນ້ອງ ເພິ່ນອັນນີ້ເດ້. ໂອ້ ຫຼາຍໜ່ວຍແລ້ວໃນເຮືອນ. ຫຼາຍໜ່ວຍແລ້ວ. ເອີ ລູກຢາກໄດ້ກໍເອົາ. ເອີ ໂຕໃຫຍ່ຫັ້ນໜ່ວຍ 150,000. ໂອ້ ເຮັດຂາຍ. ໜ່ວຍ 50. ໂອ້ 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 ໂຕທ່າມກາງຫັ້ນ 80. ໂດຍໆ ເຖົ້າ ໂດຍ. ໂອ້ ທຸກຄົນເດີ ເພິ່ນເຮັດສານເດ້ ເຮັດຂາຍໄມ້ກະພຸງ. ບ້ານເຖົ້າ ຫຼານອະນຸຍາດຖາມ ບ້ານນີ້ມັນມີຈັກຫຼັງຄາເຮືອນນະ? ບ້ານນີ້ບໍ່? ເອີ 22 ຄືວ່າ 22 ບໍ່? 22 23 ຫຼັງຄາເຮືອນເນາະ. ບ້ານນີ້ແຫຼະ. ໂອ້ 20 ກວ່າຫຼັງຄາເຮືອນທຸກຄົນ ບ້ານນີ້ນະ. ບ້ານນ້ອຍໆເນາະ. ນ້ອຍໆລະ. ອອກໄປຢູ່ພຸ້ນໝົດ. ອອກຢູ່ນອກໝົດ. ເອີ ອອກຢູ່ນອກຫັ້ນ. ໂອ້ ເຈັດຊັ້ນຫັ້ນ. ໂດຍໆ ແຕ່ ກ່ອນກໍຢູ່ນີ້ແຫຼະ. ໂອ້ ແລ້ວພວກເຮົາບໍ່ມີດິນຢູ່ອີກນະຫັ້ນ ຄັບແຄບອີ່ຫຼີ. ຄັບແຄບ ແລ້ວກໍເລີຍຢູ່ນີ້. ເອີ ຢູ່ນີ້ແຫຼະ. ເຂົາອອກໄປດົນແລ້ວບໍ່? ໂອ້ຍ 3-4 ປີ 5 ປີແລ້ວ. ໂອ້ ຕອນແຕ່ເຂົາໂຕລວມບ້ານນ້ອຍໂພມບ້ານໃຫຍ່. ສຳພໍຈຶ່ງມີອັນ ບໍ່ມີດິນຢູ່ ທາງນັ້ນກໍໂຮນຊຳລານນີ້ ທາງນີ້ກໍກະແຕບນີ້. ຢູ່ກາງຫັ້ນໂລດ ກໍເປັນໂຊກເປັນເຫວ ແລ້ວບໍ່ມີບ່ອນຕັ້ງເຮືອນ ແລ້ວເຮົາຢູ່ນີ້. ໂດຍໆ ສຳພໍຈຶ່ງມີຕົ້ນໝາກພ້າວຫຼາຍເນາະ. ຫຼາຍແຫຼະ ບ້ານເກົ່າ. ຕົ້ນໝາກພ້າວຫຼາຍໆ ພີ່ນ້ອງເອີຍ. ໂອ້ ຕົ້ນໝາກພ້າວບ້ານນີ້ເພິ່ນຫຼາຍ. ບ້ານນີ້ດິນພຽງ ງາມ. ທົ່ງນາໝົດແຫຼະນີ້ ຮອບນີ້. ໂອ້ ເຂດນີ້ທົ່ງນາ. ພວກນັ້ນກໍມາກິນຢູ່ພີ້ແຫຼະນາ ຊິມີຊ່າງຕັ້ງເຮືອນຊື່ໆ ໄດ້ຢູ່ຫັ້ນ. ໂອ້ ມັນຍາກນະ. ໂດຍ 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 ໂດຍ. ແຕ່ກ່ອນຫັ້ນພວກເຮົານະເຮັດຄົວໂຕນີ້ຫັ້ນ ຊ່ອງລະ 100 ປາຍລ້ານ ພວກເຮົາຈ້າງເຮັດຄົວນີ້. ແຕ່ກ່ອນ ໂອ້ຍ ຂ້າມ ຂ້າມຍາກ. ທາງຍາກທີ່ສຸດ ຈະເຂົ້າໃນເມືອງເນາະ. ແຕ່ນີ້ໄປຫາເມືອງວິລະນະໄກບໍ່ເຖົ້າ? ໂອ້ ໄກເຕີບແລ້ວ. ຮອດບໍ່ 20 ກິໂລບໍ່? ກວ່າແລ້ວ. ກວ່າເນາະ. ໂອ້ ແຕ່ນີ້ໄປຫາເມືອງວິລະກວ່າ 20 ກິໂລ ຖືວ່າເຄິ່ງກາງອອກເມືອງພີນກໍໄກເນາະ. ເອີ ເມືອງພີນກໍໄກ ທາງນັ້ນກໍໄກ ພວກຢູ່ເຄິ່ງກາງ. ໂດຍ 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 ໂດຍ. ອັນນີ້ອະນຸຍາດນຳເຖົ້າ ອີຫຍັງອັນນີ້ ບ່ອນເຂົາເຮັດຜ້າບໍ່? ອັນນີ້ລູກປືນ 182. ລູກປືນເກົ່າ. ເອີ ລູກປືນຍິງອາກາດ ຍິງຍົນ ແຕ່ກີ້ນະ ທຸກຄົນນະ ນີ້ເພິ່ນເອົາມາຝັງໄວ້ນີ້. ເອີ ບັດນີ້ຄ່ອຍມາ ເອົາມາຕີເຫຼັກ. ມາຕີເຫຼັກ. ເອີ. ໂອ້. ຂະເໜືອນຕີເຫຼັກ. ຂະເໜືອນຕີເຫຼັກກໍຄືເຮັດບ່ອນເຮັດຜ້າເຮັດຫຍັງໄປນະ. ເອີ ເຮັດຜ້າເຮັດມີດ. ໂອ້ ໂດຍ ໂດຍ ນີ້ເອົາ ຫຼານເພິ່ນເຮັດຫຍັງບັດນີ້? ໝາກກະບົກ. ໂອ້ ຕີໝາກກະບົກນີ້ກິນບໍ່ລະ ກິນ ນີ້ເດ້. ເອີ ເພິ່ນຕີ ລະວັງມືເດີ ລອຍເດີ ນະ ນະ ນະ. ເອີ ເອົາ ເອົາ ສອງຄົນ ກັບໝູ່ເຂົ້າມາລົດຈັກ. ເອີ ມາແວະມາຫຼິ້ນນຳນະ. ໂອ້ ພີ່ນ້ອງເອີຍ ຫຼາຍໆຢ່າງນະ. ເອົາ ເອົາ ອອກກ່ອນເດີເຖົ້າເດີ. ຈ້າ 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 ລູກ. ເອີ ໂອ້ ທາງນັ້ນມີນ້ຳນະ ມີນ້ຳຢູ່. ອັນນີ້ນະ ພວກເຮົາກໍມັກຢູ່ແລ້ວທາງນີ້ ອັນນີ້ກໍຜຸຍນະ ມັນໜ້າຈະເປັນເສດເຫຼັກຖັງນ້ຳມັນເມື່ອກ່ອນ ຍັງຫຼົງເຫຼືອໃຫ້ເຫັນເດ້ ເຮືອນເພິ່ນນີ້ ມັນມີຫຼາຍອັນນະ ເຊັ່ນເຫັນຢູ່ພຸ້ນກໍແມ່ນນະ ສອງສາມອັນ ເສດກະຜຸຍເມື່ອຫຼາຍປີກ່ອນ ຍຸກສົງຄາມ ຫຼັງສົງຄາມມາແລ້ວເພິ່ນເກັບມາໄວ້. ເອີ ຕົ້ນຟ້າວແມ່ນໝົດເດ້ ເພິ່ນວ່າເມື່ອກ່ອນນະ ບ້ານໃຫຍ່ນະຢູ່ນີ້ນະ ໜ້າຈະຢູ່ລຸ່ມ ມັນກໍຈະແມ່ນບ້ານໝົດແລ້ວແຕ່ກີ້ນະ ແຕ່ວ່າເຂົາຍ້າຍໄປໝົດແລ້ວ ຍ້າຍໄປຢູ່ນອກ ເປັນບ້ານຈັດສັນຢູ່ນອກພຸ້ນແຫຼະເຂົາວ່າ. ໂອ້ໂຫ ຍ້າຍໄປຢູ່ນອກພຸ້ນ. ເປັນບ້ານໃຫຍ່ແຕ່ກີ້ ປັດຈຸບັນນີ້ກໍຍ້າຍໄປໝົດແລ້ວ. ເອີ ທຸກຄົນເອີຍ ຮົ້ວສວນ ສວຍງາມເລີຍ. ມັນເປັນທົ່ງນາໝົດເດ້ທາງພຸ້ນເດ້ ວິດີໂອອາດຈະຊູມໄປບໍ່ຮອດ ມັນກວ້າງເລີຍ. ໂອ້ ຮົ້ວສວນງາມເນາະ ອັນນີ້ເນາະ ເຂົາເຮັດສວນນີ້ ຂະຫຍັນ ແຖວນີ້ເຂົາເຮັດສວນເຮັດອັນນັ້ນ ຂອງເຈົ້າພໍ່ເຖົ້າບໍ່? ເຈົ້າ. ເອີ ນີ້ໆ ມາເບິ່ງຮ້ານນີ້ໆ. ໂອ້ ເພິ່ນເຮັດງາມແທ້ນີ້ເດ້ ເຮັດງາມເລີຍນີ້ ເພິ່ນຊິປູກຜັກປູກອັນນັ້ນໃນສວນເພິ່ນນີ້. ໂດຍ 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 ບັດນີ້ ເອົາ ອັນນີ້ໜ້າຈະເປັນເຮືອນເພິ່ນນີ້. ເພິ່ນເຮັດຫຼາຍໆຢ່າງເລີຍ. ອັນນີ້ກໍແມ່ນອີ່ຫຍັງອັນນີ້ ນີ້ເພິ່ນສານຕົວນີ້. ເອີ ທຸກຄົນເອີຍ ງາມ ງາມ ງາມ. ເພິ່ນສານຫຼາຍໆຢ່າງເລີຍ ສາມາດໃສ່. ເອີ ເອີ ອັນນີ້ລົດນະເນາະ ມີເນາະ ແຖວນີ້ເນາະ ລົດນີ້ເນາະ. ສະບາຍດີເດີ ສະບາຍດີ. ເອີ ເອົ້າ ເຖົ້ານີ້ຫຍັງເຄື່ອງຂອງບັດນີ້ ໄປໄຮ່ໄປສວນບໍ່? ນອກນາ. ເອີ ໂດຍ ໂດຍ ໂດຍ. ໂອ້ ເຮັດຫຍັງອີກບາດນີ້ ອັນນີ້? ເຮັດອັນນີ້ ເຮັດກະຕາດນີ້ ກະຕາດຊິອ້ອມນີ້ບໍ່? ເອີ. ໂອ້ ປູກໝາກສາລີ ໝາກແຕງ. ໂອ້ ຊິປູກໝາກສາລີໝາກແຕງ. ເອີ ບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ບໍ່ ຝົນຕົກ ຝົນຕົກ ກ່ຽວບໍ່ໄດ້. ເອີ ເຂົ້ານີ້ສຸກແລ້ວບໍ່? ສຸກເອີຍ ສຸກແລ້ວເນາະ. ໄດ້ກ່ຽວລູກ ມັນອອກໜ້ອຍ. ໂອ້ ຄັນຕົກແຮງນີ້ໝົດແລ້ວເນາະ ເຂົ້າເນາະ. ເອີ ເພາະວ່າບໍ່ໄດ້ເຂົ້າສອງຕາສາມຕານີ້ເລີຍ. ໂອ້ ເຮັດນາບໍ່ພໍ່ເຖົ້າແມ່ເຖົ້າ? ເຂດນີ້ເຮັດນາເນາະ. ເອີ ເຫັນບໍ່ ອັນຂາຍກ້ວຍນີ້ຊື້ກິນ. ເອີ ອັນ ມັນບໍ່ພຽງພໍ ເຂົ້ານ້ຳຈຳປາ. ອັນໄຮ່ກໍມີ ເຂົາເຮັດໄຮ່ຄືກັນບໍ່? ເອີ ຜູ້ກໍເຮັດໄຮ່ກໍເຮັດໄຮ່. ເອີ ພໍ່ເຖົ້ານີ້ມັນເຖົ້າແລ້ວເຮັດແຕ່ນາ. ໂດຍ ໂດຍ ໂດຍ. ຕາລູກເອີຍ ຖືວ່າເຮັດໄຮ່ເຮັດນານີ້ມີຢູ່ເນາະ. ເອີ ມີ. ເອົາ ໄປກ່ອນເດີ ບັດນີ້ເດີ ເຖົ້າເດີ. ຂອບໃຈຫຼາຍໆ. ໂອ້ ນີ້ບ່ອນເພິ່ນພົ່ນຜ້າພົ່ນມີດນີ້ ແປ້ນຢູ່. ນີ້ແຫຼະ. ເອີ ເຮັດໃຫ້ຜ້າມີດຄົມ. ເອົາ ບັດນີ້ຊົມຈຸດອື່ນໄປນຳ. ໂອ້ ມັນຫຼາຍໆຢ່າງນະ ກິດຈະກຳຂອງເພິ່ນທີ່ພົບເຈີ. ຊ່ວງນີ້ເພິ່ນວ່າລະດູນີ້ນະ ມັນເລີ່ມຮອດຂັ້ນຕອນເຮັດໄຮ່ເຮັດນາແລ້ວ ເພິ່ນກໍນອນໄຮ່ນອນນາຫຼາຍຄົນຢູ່ເດ້ນີ້ເດ້. ໂອ້ໂທ້ ເຮືອນເພິ່ນທາງຂຶ້ນນີ້ ສວຍງາມເລີຍ. ສະບາຍດີເດີ ພາກັນເຮັດຫຍັງບັດນີ້ນີ້? ຝົນກໍອອກນີ້ຄັກເລີຍບັດນີ້. ສວຍງາມທຸກຄົນ ໃນໝູ່ບ້ານນີ້ ເຂົ້າມາແລ້ວໄດ້ເຫັນຫຼາຍໆຢ່າງນະ. ເຮືອນເພິ່ນກໍຖືວ່າຊົງແຕກຕ່າງຈາກຊົງທີ່ສາລີເຄີຍຖ່າຍເດ້. ນີ້ມາຢູ່ນີ້ ຄອກໄກ່ເພິ່ນນີ້ ເພິ່ນຂັງໄກ່ຫຼາຍໂຕເລີຍນີ້ ເປັນຄອກໄກ່ ຄອກອັນນັ້ນໄດ໋ນີ້ເດ້. ສັດລ້ຽງຂອງເພິ່ນ. ບ້ານນີ້ກໍເປັນອີກໜຶ່ງບ້ານທີ່ວ່າ ໂອ້ ທຸກຄົນເອີຍ ມີຄວາມງຽບເດ້. ຕົ້ນໝາກມ່ວງ ຕົ້ນອັນນັ້ນຫຼາຍໆເລີຍເດ້. ມີເຄື່ອງປູກຫຼາຍໆເລີຍ ເຄື່ອງປູກຂ້ອນຂ້າງຫຼາຍ. ໝູ່ບ້ານກໍຢູ່ທາງພຸ້ນໃນໃຈກາງ ສາລີອ້ອມມາທາງນີ້. ມາເບິ່ງທາງພໍ່ເຖົ້ານີ້ ເພິ່ນເຮັດຫຍັງອັນນີ້? ງົວຄວາຍເພິ່ນນີ້ອຶກກະທຶກເລີຍນີ້. ເພິ່ນຍັງບໍ່ໄດ້ໄປປ່ອຍບໍ່ນີ້ນະ? ນີ້ເດ້ ງົວເພິ່ນຫຼາຍໂຕເລີຍ. ສະບາຍດີເດີ ຊ່ວຍເດີ ພໍ່ເຖົ້າເດີ ບ້ານສວນ. ສະບາຍດີ ໃຫ້ອາຫານງົວນີ້ເນາະ ເຟືອງ. ໂດຍ ໂດຍ ໂດຍ. ໂອ້ ລູກນ້ອຍເດ້ງົວເພິ່ນນີ້. ເອົາ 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 ງົວເພິ່ນຫຼາຍໂຕນະທຸກຄົນນະ. ໂອ້ ນີ້ແຜງໂຊລາເຊວນະ ເຮືອນອ້າຍເພິ່ນ. ເບິ່ງທາງນີ້ກ່ອນ ແຜງໂຊລາເຊວນະ ເພິ່ນນະ ເພິ່ນຕ້ອງການໃຊ້ໄຟແລ້ວ ເພິ່ນເອົາແຜງນັ້ນລະນະ ອັນຂາວໆນະ. ເຮືອນເພິ່ນນີ້ເປັນຊົງແບບຍັງມຸງແປ້ນຢູ່ເດ້ ຫຼັງຄາ. ເພິ່ນໜ້າຈະບໍ່ໄດ້ຢູ່ແລ້ວ ຕາມເບິ່ງນີ້. ເພິ່ນຍັງໃຊ້ງານຢູ່ບໍ່? ສ່ວນຫຼາຍເຂົາອອກໄປໝົດແລ້ວບ້ານນີ້ ເຂົາອອກໄປໝົດແລ້ວ ເຂົາອອກນອກ. ບາງເຮືອນເພິ່ນກໍຢູ່ ບາງເຮືອນເພິ່ນກໍຍ້າຍໄປແລ້ວ. ຕົ້ນມ່ວງຕົ້ນນັ້ນຫຼາຍເດ້ ເຄື່ອງປູກ ຕົ້ນໝາກມີ່. ອັນນັ້ນເປັນພູສາງແຮ່ນະທຸກຄົນ ນັ້ນນະ ຈະແນມເຫັນນະ ວິດີໂອຊັດເຈນຫຼືບໍ່? ພູສາງແຮ່ ພູສາງແຮ່. ຊາວບ້ານວ່າຊ້າງນະຫຼາຍເດ້ ເຂດນີ້ຊ້າງຫຼາຍເດ້ ເຮັດໄຮ່ເຮັດນາກໍຍາກ ນອນໄຮ່ນອນສວນກໍເປັນຕາຢ້ານ ເຂົາວ່າ. ຊ້າງມັນເຂົ້າມາ ບາງທີຈູ່ໂຈມເຮົາ ມັນເປັນສັດປ່າເດ້ທຸກຄົນ ສັດໃຫຍ່. ມັນບໍ່ໂອເຄປານໃດເດ້ກັບເຮົາ. ນີ້ ຍ່າງມາທາງນີ້ກ່ອນ. ເຮືອນນີ້ກໍມີຊົງຫຼາຍໆຊົງເດ້ ນີ້ເລົ້າເຂົ້ານີ້ ມາທາງນີ້ເລົ້າເຂົ້າ ສະຖານທີ່ເກັບເຂົ້າກໍເພິ່ນກໍເຮັດແບບນີ້. ກໍຄ້າຍກັບເຂດບ້ານສາລີຢູ່ເດ້ ນີ້ ຜາໃຫຍ່ເລີຍ. ແຕ່ວ່າທີ່ຕັ້ງເພິ່ນຕັ້ງ ຮູ້ສຶກວ່າຫີນນີ້ຫຍັງອັນນີ້ງາມອີ່ຫຼີເດ້ນີ້ ນີ້ ມັນເປັນຫີນຫຼືປູນອັນນີ້ ໜ້າຈະເປັນຫີນເດ້ນີ້ເດ້. ໜ້າຈະແມ່ນຫີນປູນນະ ຕາມເບິ່ງນີ້ ເປັນຫີນຊະນິດໜຶ່ງທີ່ຫາຍາກເດ້ນີ້. ເລົ້າເຂົ້າເພິ່ນ ເຂດນີ້ປ່າໄມ້ອຸດົມສົມບູນນະພີ່ນ້ອງນະ ໂດຍສະເພາະເລື່ອງອັນພວກຕົ້ນໄມ້ໃຫຍ່ນີ້ມີຫຼາຍເດ້ ຂຶ້ນຊື່ເລີຍແຫຼະ ເມືອງວິລະບູລີນະ ຕົ້ນໄມ້ໃຫຍ່ເນາະ ຖືວ່າຫຼາຍ ຫຼາຍພໍສົມຄວນ. ອັນນີ້ເຖົ້າເພິ່ນເຮັດຫຍັງເນາະບັດນີ້? ສະບາຍດີເດີເຖົ້າເດີ ບ້ານສວນ ສະບາຍດີ. ສະບາຍດີເຖົ້າ. ໂອ້ຍ ເພິ່ນບໍ່ໄດ້ຍິນລະນີ້. ເຮັດຫຍັງອັນນີ້? ເພິ່ນສ້າງອີ່ຫຍັງອັນນີ້? ໜ້າຈະເປັນຕູບກະຕ໊ອບອີ່ຫຍັງອັນນີ້. ສະບາຍດີເຖົ້າ. ທຸກຄົນນີ້ ມາພໍ້ເພິ່ນເຮັດອັນນີ້ ເພິ່ນຕັດໄມ້ ເພິ່ນໜ້າຈະສ້າງເຮືອນນ້ອຍໆ ອັນນີ້ລະ ນີ້ກະຕ໊ອບ. ເພິ່ນສ້າງຕົວນີ້. ເອົາ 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 ທຸກຄົນ ອອກໄປກ່ອນ. ໂອ້ ສວນກ້ວຍທຸກຄົນນີ້ ອັນນີ້ກໍເປັນສວນກ້ວຍເດ້ ເພິ່ນປູກກ້ວຍກັນ ປູກກ້ວຍ. ບານທຸກຄົນເອີຍ. ບ້ານທີ່ຢູ່ກາງປ່າ ກໍຄືມັນມີເສັ້ນທາງເຂົ້າມາຢູ່ ແຕ່ວ່າ ໂອ້ ຄັນຝົນຕົກນີ້ ບອກໄດ້ເລີຍວ່າຍາກເດ້ ຄັນຝົນຕົກ ຍາກ ຄັນຝົນບໍ່ຕົກກໍໄຄແດ່. ສາລີຍ່າງມາໂຊນນີ້ກ່ອນ ເກັບພາບຍາວໆໄປນຳກັນນະພີ່ນ້ອງ ສຳລັບວິດີໂອນີ້ ເກັບພາບຍາວໆໄປນຳກັນ. ອີກໜຶ່ງຄລິບທີ່ເຂົ້າສູ່ເຂດຊົນນະບົດໃນຈຸດນີ້. ໂອ້ ໃນເຮືອນອ້າຍເພິ່ນນີ້ ເພິ່ນສານອີ່ຫຍັງເນາະນະ ເຈົ້າຂອງເພິ່ນບໍ່ໄດ້ຢູ່ນະ. ສວຍງາມເດ້ທຸກຄົນ. ດຽວເກັບພາບທາງນີ້ກ່ອນ ເກັບພາບທາງນີ້. ເມື່ອກ່ອນເປັນບ້ານໃຫຍ່ຢູ່ເດ້ ເພິ່ນວ່າ ເພິ່ນຍ້າຍອອກນອກຫຼາຍແລ້ວ ກໍຄືຍ້າຍໄປຢູ່ໃກ້ໆກັບເມືອງນະ ຍ້າຍໄປຢູ່ໃກ້ໆກັບເມືອງ. ອັນນີ້ຄົກຕຳເຂົ້າຂອງຊາວບ້ານເດ້ ຄັນມາຖືກຊ່ວງລະດູທີ່ເພິ່ນຕຳໃນອັນນີ້ນີ້ ສາກເພິ່ນນີ້ ກໍຈະຕຳໂດຍວິທີດັ້ງເດີມໄດ໋ນີ້ເດ້. ຄັນມາອັນນີ້ເພິ່ນແລ້ວແລ້ວ ບາງມື້ບາງເວລາກໍໜ້າຈະເຈີໄດ້ຈຸດນີ້ 20 ກວ່າຫຼັງຄາເຮືອນ 24 23 24. ສ່ວນຫຼາຍແຖວນີ້ເຂົານິຍົມເຮັດນາ. ງາມເລີຍ ເດີ່ນຂຽວ. ໂອ້ ໂອ້ ແຜງໂຊລາເຊວໃຫຍ່ເລີຍຢູ່ຫັ້ນນະ. ນີ້ ເຂົ້າມາຈຸດນີ້ ນີ້ ບ່າວລັດ ໝູ່ສາລີ. ອັນນີ້ແຜ່ນໂຊລາເຊວໄດ໋ນີ້. ໂອ້ ມີຫຍັງໃສ່ແຜ່ນອັນນີ້ບໍ່ເຖົ້າບໍ່? ໄຟນະໃສ່ຕົວນີ້ເນາະ. ເອີ ໂດຍ ໃສ່ຕົວນີ້. ໂອ້ ນີ້ໆ ອ້າຍເພິ່ນເຈົ້າຂອງເຮືອນນີ້ ໃສ່ ນ້ຳກໍໃສ່ຕົວນີ້ນະ. ໂອ້ ນີ້ໆ ເພິ່ນກຳເນີດໄຟນີ້. ເຂົາມັງເລີຍເດ້. ໂອ້ ກຳເນີດໄຟແຜ່ນໂຊລາເຊວນະ. ໂອ້ ແຜ່ນໃຫຍ່ເລີຍ ສາມແຜ່ນ ສີ່ແຜ່ນ ຜູ້ແຜ່ນໃຫຍ່ແຜ່ນໜຶ່ງນະ. ປາໂທ້ ຖືວ່າກຳເນີດໄຟໄດ້ຫຼາຍ. ແພງບໍ່? 2 ລ້ານປາຍ. 2 ລ້ານປາຍພຸ້ນ ແຜ່ນໃຫຍ່ນະ. ເອີ ອັນນີ້ໄມ້ຫຍັງນີ້? ໄມ້ດູ່ບໍ່? ບໍ່ນະ ໄມ້ແດງນະ. ໄມ້ແດງເນາະ. ໂອ້ ມີໄມ້ ນີ້ໆ ມີໄມ້ໃນເຮືອນເພິ່ນແດງເລີຍ. ໂດຍໆ ໂອ້ ກໍຄືເຖົ້ານີ້ມີລູກສາວ. ໂດຍ. ຈັກຄົນລູກສາວນະ? ສາວມັນຫຼາຍ ເອົາຜົວມາແລ້ວ ຍັງຜູ້ດຽວນີ້. ຍັງຜູ້ດຽວເນາະ. ໂດຍ. ໂອ້ ຈັກປີແລ້ວຜູ້ນີ້? ໂອ້ ຫຼາຍປີແລ້ວ. ຫຼາຍປີແລ້ວ. ຮອດລະ 20? ຮອດແລ້ວ. ໂອ້ ໃຫຍ່ແລ້ວຊະເນາະ. ເຄີຍໄປໃນເມືອງຢູ່ບໍ່? ເຄີຍໄປທຳງານໃນໄທບໍ່? ໄປແລ້ວ ລາວຢູ່ພຸ້ນ ຢູ່ຫ້ອງການອາໂລພຸ້ນເດ້ ເພິ່ນໄປກູ້ລະເບີດ. ໂອ້ ໃນນັ້ນບໍ່? ໂດຍ. ໂອ້ ໃນນັ້ນ ໂຄງການລະເບີດວ່າຊັ້ນ. ໂອ້ ໂອ້ ເອົາ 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 ຄາວຽກພຸ້ນນະ ເພິ່ນອອກມາ. ຫຼັງໃຫຍ່ເລີຍເຮືອນຫຼັງນີ້. ເພິ່ນວ່າມີລູກສາວຢູ່ເດ້ເພິ່ນນະ. ເອົາ ເອົາ ດຽວວ່າລັດໝູ່ສາລີຂຶ້ນໄປແລ້ວນະ. ຂຶ້ນໄປຫຼິ້ນໃນເຮືອນເພິ່ນກ່ອນເດ້ ເກັບພາບບັນຍາກາດໃນມື້ວານນີ້ ແລ້ວກໍຊົມຫຼາຍໆຢ່າງກິດຈະກຳທີ່ເກີດຂຶ້ນ ຊົມອ້ອມຮອບໆ ແລ້ວກໍຊິຂຶ້ນໄປຫຼິ້ນນຳເພິ່ນກ່ອນ. ຂຶ້ນມາໃນເຮືອນແລ້ວ ຂຶ້ນມາໃນເຮືອນເພິ່ນແລ້ວ ມືດ. ໂດຍ. ເອົາ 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 ເອົາສາດມາທາງນີ້. ບໍ່ເປັນຫຍັງ ບໍ່ມາກໍໄດ້. ເພິ່ນປູສາດແລ້ວ. ປູສາດ ຫຼັງຄາເພິ່ນມຸງແປ້ນ ໄມ້ແປ້ນນັ້ນນະ ນີ້ ຫຼັງຄາແປ້ນ. ເອີ ອັນໃຊ້ອັນນີ້ກັນ ດອກຕົວນີ້ໂຊລາເຊວພຸ້ນ. ເປັນເຮືອນໄຟ ເພິ່ນດັງໄຟຢູ່ນະ ເຮືອນໄຟເຮືອນຄົວ. ມັນຢູ່ ໂອ້ ລຳບາກອີ່ຫຼີເນາະ. ເອີ ທຳມະດາ. ອັນນີ້ລູກສາວເພິ່ນ ນີ້ ອອກມາແລ້ວມານີ້ 52 ຫຼື 55 ແຕ່ເກີນຫັ້ນກະລຸຍແລ້ວ ຊຸດນີ້ເກີນ 55 ໂລ. ນ້ອງພອນ ດີ ຊ່ຳນີ້ກໍໂອເຄຢູ່ ພໍດີເປັນຕາແພງ. ດຽວເພິ່ນຊິພາຍ່າງຊົມໃນໝູ່ບ້ານນີ້ກັບບ່າວລັດພ້ອມບັດນີ້. ອາຍຸຈັກປີແລ້ວນ້ອງພອນ? ໄລຍະຖາມນະ. 22 22 ປີ. ໂອ້ 22 ປີ ນ້ອງເພິ່ນ ນ້ອງພອນ ຢູ່ທີ່ບ້ານ ບ້ານຫຍັງເກາະ? ບ້ານນາກະພຸງເກົ່າ ອັນນີ້ເຂົາເອີ້ນ ບ້ານນາກະພຸງເກົ່າ. ໂອ້ ພີ່ນ້ອງ ສາລີຊິເກັບພາບບັນຍາກາດໃນໝູ່ບ້ານ. ໂອ້ ນີ້ບ່ອນປູກຜັກເພິ່ນນີ້ ນີ້ ເພິ່ນປູກຜັກອັນນີ້ນະ. ໂທ້ ນີ້ເພິ່ນປູກຜັກ ປູກຜັກໄວ້ໃຊ້ໄວ້ກິນນະ ຕາມເບິ່ງນະ. ບັນຍາກາດໃນໝູ່ບ້ານ ນ້ອງພອນພາເລາະບັດນີ້ 20 ເອົາບັດນີ້ ຕົ້ນພ້າວນີ້ຮູ້ສຶກວ່າຫຼາຍໆ ນ້ອງພອນ. ຜູ້ໃດແດ່ເຈົ້າຂອງນີ້? ກໍຄົນຢູ່ບ້ານນີ້ເນາະ. ຄົນຢູ່ບ້ານນີ້ແຫຼະ ຄົນບ້ານນອກແດ່ເຂົາ. ໂອ້ ອອກນອກເດ້ ເຂົາຍ້າຍອອກນອກແລ້ວ ເຂົາອັນນັ້ນເນາະ ປະຢູ່ນີ້ບັດນີ້. ວ່າຊິບັກກະບໍ່ໄດ້ນະ ຕົ້ນອັນນີ້ ເສຍດາຍມັນນະ ເພື່ອຊິໃຫຍ່ຊ່ຳນີ້ ຕົ້ນພ້າວນີ້. ແຖວນີ້ຄັກເລີຍ ເປັນເດີ່ນຄັກເລີຍເນາະ. ຕ້ອງໃຊ້ເວລາເດ້. ຜູ້ສາວໃນໝູ່ບ້ານນີ້ຫຼາຍບໍ່? ສຸດຍອດເລີຍ. ກໍຫຼາຍຢູ່ ເຂົາໄປເຮັດວຽກເຮັດງານໝົດນະ. ເອີ ແນວນັ້ນບໍ່? ໄດ້ດອກ ຍັງຢູ່ບ້ານນີ້ໄດ້ບໍ່ ປະມານຫ້າຄົນ ຫົກຄົນ? ປະມານສອງສາມຄົນນີ້ແຫຼະ. ສອງສາມຄົນເນາະ. ເຂົາຢູ່ບໍ່ຕອນນີ້? ເຮືອນຫຼັງນີ້ກໍຢູ່. ຢູ່ບໍ່? ເອີ ທາງນັ້ນບໍ່? ແມ່ນ ຫຼັງອັນນີ້. ອັນນີ້ໄດ້ບັດນີ້ ເປີດໄຟຟ້າມືດໝົດນີ້ ເຂົາໃສ່ແນວໃດ? ໄຟ ໂຊລາເຊວ. ໂຊລາເຊວ. ໂອ້ ນ້ອງພອນເວົ້າພາສາອັນຜູ້ໄທແບບເກັ່ງເນາະ. ເຄີຍ ທຳມະດາ. ເອີ ເອົ້າ ບັດນີ້ຄລິບນີ້ພີ່ນ້ອງ ຍ່າງຊົມໃນໝູ່ບ້ານ ກໍຄືຊ່ວງທ້າຍຄລິບກັບນ້ອງເພິ່ນພາໄປເດ້ນີ້ເດ້ ນ້ອງພອນ. ອ້າຍອະນຸຍາດກັບກ່ອນເດີ ນ້ອງພອນເດີ ບັດນີ້ເດີ. ໂດຍ. ເອົາປະມານນີ້ກ່ອນ ໂອກາດໜ້າ ໂດຍ ໂອກາດໜ້າຄັນມີເວລາດີເໝາະສົມຊິເຂົ້າມາຫຼິ້ນນຳໃໝ່. ບ້ານນ້ອງພອນເພິ່ນກໍ ໂອ້ ຫ່າງເດ້ ຫ່າງຈາກເມືອງຫຼາຍກິໂລຢູ່ ໜ້າຈະ ໂອ້ ເກືອບ 20 ກວ່າກິໂລເນາະ ແຕ່ນີ້ໄປຫາເມືອງອັນວິລະ. ອັນນີ້ເປັນເຂດເມືອງວິລະເດ້ທຸກຄົນນະ. ເອົາ ກັບກ່ອນເດີ ບັດນີ້ເດີ ນ້ອງພອນເດີ. ເຈີກັນໃໝ່ໃນໂອກາດໜ້າທຸກຄົນ ບັດນີ້ ບາຍບາຍ.